ກາບສະບາຍດີລຸ້ນ ມື້ນີ້ເຮົາມາຢູ່ກັບອູ MT Racing ຫຼືວ່າອູໄອ້ໝີນັ້ນເອງ. ນີ້ ໜ້າເກົ່າໜ້າເດີມເນາະ ຄົນຫຼໍ່ຄົນເດີມທີ່ມີຢູ່ຄົນດຽວ. ມື້ນີ້ເຮົາມາເບິ່ງຈັກຂອງເຮົາເນາະ ທີ່ວ່າເຮົາໃຫ້ໄອ້ໝີຂຶ້ນໃຫ້ເນາະ ເປັນຈັກ 125 ແຂ້ງ GR ຝາສີ່ວາວ ຝາ RG ເນາະ. ນີ້ ໂອ້ຍ ເຫັນແລ້ວຄັນໄມ້ຄັນມື ຢາກກິນເລີຍເດ້ເນາະ. ໂອ້ຍ ຢາກຂີ່ແລ້ວ ຢາກຂີ່ແລ້ວ. ເຮີ້ຍ ເຫັນມາແບບນີ້ ໄວລຸ້ນຢາກຮູ້ແລ້ວບໍ່ວ່າເຮັດຫຍັງແດ່? ອັນດັບແລກເນາະ ເປັນຝາ RG ສີ່ວາວເນາະ ໃສ່ລູກ 67 ຊັກເດີມ ກ້ານຟອດເດີໄວລຸ້ນເດີ. ເອີຍ ນີ້ ອັນນີ້ເປັນໜ້າຕາຂອງບັກແຫຼມບັກເກົ່າເນາະ ຈັກເກົ່າຈັກເດີມ. ໂຕນີ້ອັບເປັນຫົວສີດແລ້ວເດີໄວລຸ້ນເດີ. ນີ້ ເຮົາຊິຍົກຈັກລູກ 67 ຊັກເດີມໂຕໃໝ່ຂອງເຮົາມາໃສ່ບັກແຫຼມນີ້ແຫຼະໄວລຸ້ນ. ເອີຍ ຫຼັງຈາກທີ່ຫາຍໜ້າຫາຍຕາໄປດົນເນາະ. ໂຕນີ້ບອກເລີຍວ່າເຮັດໃໝ່ເນາະ ຟາກຈານໄຟນີ້ເບີກໃໝ່ເບິດ ເຮັດເປັນໄຟ S4 ເນາະ ແປງເປັນໄຟ S4 ມັນໂຄດຟ້ຽວຫັ້ນນາ ເຮັດເປັນຄາດມືເນາະ. ນີ້ ໂອ້ຍ ເຫັນແລ້ວຢາກໄດ້ເດ້ ໄວລຸ້ນມັກແບບນີ້ບໍ່? ນີ້ ເຮືອນກະເປັນເຮືອນ CB ເນາະ. ໂອ້ ປາກໂຄດໃຫຍ່ ເອົາມືຊຸບກະຍັງໄດ້ນະໄວລຸ້ນ. ອໍ ໜ້າຕາກະຈະປະມານນີ້ເດີໄວລຸ້ນເດີ. ນີ້ ໂຕນີ້ຝາຍັງບໍ່ທັນມາເດີໄວລຸ້ນເດີ ເພາະວ່າຝາໄປເຮັດສີມາ ໄປເຮັດສີແດງເນາະ ໃຫ້ມັນຄືກັບລົດຫັ້ນນະ ລົດກະເປັນສີແດງ. ແມ່ນໝາຍທີ່ວ່າເປັນ FC ບັກແຫຼມເນາະ ລໍຊົມກັນໄດ້ເລີຍໄວລຸ້ນ ຊິຍົກຈັກໂຕນີ້ຂຶ້ນໃສ່ບັກແຫຼມເນາະ. ເຮົາມາເບິ່ງກັນວ່າມັນຊິແຮງສ່ຳໃດເນາະ ຝາກຕິດຕາມກັນແດ່ເດີໄວລຸ້ນເດີ.